ະບາຍດີແຟນບານທຸກຄົນ, ນີ້ຄືລາວຟຸດບອນຮັບ ຜົນການແຂ່ງຂັນຮອບ 16 ທີມສຸດທ້າຍຂອງ FIFA World Cup 2026. ຜົນການແຂ່ງຂັນມີແບບນີ້ນະ, ສະເປນ ກະທິງດຸເອົາຊະນະປອກຕຸຍການ 1 ປະຕູຕໍ່ 0. ເກມນີ້ ເປົ້າ ສູ້ກັນສູສີເຂັ້ມຂຸ້ນ, ເສຍໃຈນຳພີໂດເນາະ ຕົກຮອບໄປ. ຖືວ່າພີໂດບໍ່ປະສົບຜົນສຳເລັດປີນີ້, ແຕ່ວ່າກໍເຂົ້າມາເລິກໆເນາະ, ເສຍດາຍນຳເນາະ ສຳລັບປອກຕຸຍການ. ສ່ວນເບນຊິກເອົາຊະນະອາເມລິກາເຈົ້າພາບ 4 ປະຕູຕໍ່ 1. ຖືວ່າເຈົ້າພາບອາເມລິກາກໍຫຼາຍຄົນອັນນີ້ຢູ່ເນາະ, ຄ້າຍໆກັບລັກສະນະນັກເຕະຕົວເອງໄດ້ໃບແດງແລ້ວຍັງລົງໄດ້, ມີການຄາດໂທດໄວ້ອີກ 1 ປີ. ບໍ່ແມ່ນ ຄັນແມ່ນຜູ້ລາງຄົນກໍວ່າສົມນ້ຳໜ້າ, ແຕ່ວ່າເກມກິລາກໍຄືເກມກິລາ, ແຕ່ວ່າມັນກໍເປັນຄັ້ງແມ່ງຄັ້ງແມ່ງເນາະ. ເບນຊິກພ້ອມເຂົ້າໄປໃນຮອບຄວາເຕີໄຟນອລ. ຕອນນີ້ຮອບແປດທີມສຸດທ້າຍກຳລັງເຂັ້ມຂຸ້ນເນາະ, ຄິດວ່າທີມໃດຊິກ້າວໄປຮອດແຊັມນະ? ຄອມເມັນຄຳຕອບມາໃຫ້ແດ່ເດີ. ຢ່າລືມກົດໄລ, ຕິດຕາມ ແລ້ວກໍກົດແຊໃຫ້ແດ່ ເພື່ອຊິບໍ່ພາດຂໍ້ມູນດີໆ ຫຼືວ່າອັບເດດຂໍ້ມູນຂ່າວສານ FIFA World Cup 2026 ນີ້ເນາະ. ສະບາຍດີແຟນບານທຸກຄົນ, ນີ້ຄືລາວຟຸດບອນຮັບ ຜົນການແຂ່ງຂັນຮອບ 16 ທີມສຸດທ້າຍຂອງ FIFA World Cup 2026. ຜົນການແຂ່ງຂັນມີແບບນີ້ນະ, ສະເປນ ກະທິງດຸເອົາຊະນະປອກຕຸຍການ 1 ປະຕູຕໍ່ 0. ເກມນີ້ ເປົ້າ ສູ້ກັນສູສີເຂັ້ມຂຸ້ນ, ເສຍໃຈນຳພີໂດເນາະ ຕົກຮອບໄປ. ຖືວ່າພີໂດບໍ່ປະສົບຜົນສຳເລັດປີນີ້, ແຕ່ວ່າກໍເຂົ້າມາເລິກໆເນາະ, ເສຍດາຍນຳເນາະ ສຳລັບປອກຕຸຍການ. ສ່ວນເບນຊິກເອົາຊະນະອາເມລິກາເຈົ້າພາບ 4 ປະຕູຕໍ່ 1. ຖືວ່າເຈົ້າພາບອາເມລິກາກໍຫຼາຍຄົນອັນນີ້ຢູ່ເນາະ, ຄ້າຍໆກັບລັກສະນະນັກເຕະຕົວເອງໄດ້ໃບແດງແລ້ວຍັງລົງໄດ້, ມີການຄາດໂທດໄວ້ອີກ 1 ປີ. ບໍ່ແມ່ນ ຄັນແມ່ນຜູ້ລາງຄົນກໍວ່າສົມນ້ຳໜ້າ, ແຕ່ວ່າເກມກິລາກໍຄືເກມກິລາ, ແຕ່ວ່າມັນກໍເປັນຄັ້ງແມ່ງຄັ້ງແມ່ງເນາະ. ເບນຊິກພ້ອມເຂົ້າໄປໃນຮອບຄວາເຕີໄຟນອລ. ຕອນນີ້ຮອບແປດທີມສຸດທ້າຍກຳລັງເຂັ້ມຂຸ້ນເນາະ, ຄິດວ່າທີມໃດຊິກ້າວໄປຮອດແຊັມນະ? ຄອມເມັນຄຳຕອບມາໃຫ້ແດ່ເດີ. ຢ່າລືມກົດໄລ, ຕິດຕາມ ແລ້ວກໍກົດແຊໃຫ້ແດ່ ເພື່ອຊິບໍ່ພາດຂໍ້ມູນດີໆ ຫຼືວ່າອັບເດດຂໍ້ມູນຂ່າວສານ FIFA World Cup 2026 ນີ້ເນາະ.